ມື້ນີ້ຮູ້ສຶກວ່າບໍ່ຄ່ອຍຢາກເຂົ້າປານໃດເນາະ, ພາເອົາເກດໄປທ່ຽວມາ ແລ້ວກໍຄືມັນຍັງແໜ້ນຢູ່. ຮູ້ສຶກວ່າທ້ອງຍັງອີ່ມຢູ່ ທັງທີ່ບໍ່ໄດ້ກິນເຂົ້າຫຼາຍ. ເຮົາກໍເລີຍຊິມາເຮັດກ້ອຍໝາກມ່ວງກິນ. ຢາກກິນອີ່ຫຍັງສົ້ມໆເນາະ, ພໍຂູດອອກມາເທົ່ານັ້ນແຫຼະ ເໝືອນເສັ້ນຕຳບັກຫຸ່ງເລີຍ. ບໍ່ແມ່ນເສັ້ນຕຳບັກຫຸ່ງນະຄະທຸກຄົນ, ເມື່ອກີ້ເວົ້າຜິດ. ເສັ້ນຄ້າຍໆຄືໝາກຫຸ່ງທີ່ເຮົາຂູດແລ້ວຫັ້ນນາ. ເຄື່ອງປຸງທີ່ເຮົາໃສ່ກໍບໍ່ມີອີ່ຫຍັງຫຼາຍນະຄະທຸກຄົນ. ກະຊິໃສ່ເຂົ້າຂົ້ວ, ລົດດີ, ນ້ຳຕານ, ພິກຜົງ ແລ້ວກໍນ້ຳປາແດກ. ມື້ນີ້ກໍຜູ້ຊ່ອຍມາຊ່ອຍອີກແລ້ວ. ພໍເຮົາປຸງແລ້ວແລ້ວ ກໍຊິມາຄົນໃຫ້ມັນເຂົ້າກັນເລີຍ. ເຮົາບໍ່ມີໄຟເນາະ, ພາບມັນກໍເລີຍເບີໆແບບຊີ້. ອັນນີ້ກໍຄືໜ້າຕາຕອນແລ້ວນະຄະທຸກຄົນ. ເປັນແນວໃດ? ເປັນຕາແຊບຢູ່ບໍ່? ກະແຊບຢູ່ໃດ໋ທຸກຄົນ, ແຕ່ວ່າແອບເຄັມຈັກໜ້ອຍໜຶ່ງ ເພາະວ່າໃສ່ນ້ຳປາແດກຫຼາຍໂພດ. ແລ້ວເບິ່ງນະຄະທຸກຄົນ, ອອກເກດກໍຄືມາປ່ວນຄັກຕອນກິນນີ້. ເຮັດທຳທ່າອ້າປາກຊິໃຫ້ປ້ອນໃສ່, ແຕ່ພໍປ້ອນໃສ່ເທົ່ານັ້ນແຫຼະ ຍ່າງໜີ. ອອກເກດກໍຈັກຢູ່ເນາະວ່າມັນເຜັດ, ແຕ່ວ່າອອກເກດຢາກມາຫຍອກແມ່ຊື່ໆນະຄະທຸກຄົນ. ລູກບ້ານໃດເປັນຄືລູກເຮົາແດ່, ຄືມັກຫຍອກຄັກ. ອີກປີດຽວອອກເກດກໍຊິໄດ້ເຂົ້າໂຮງຮຽນແລ້ວນະຄະທຸກຄົນ. ຕອນນີ້ອອກເກດຫາກະ 2 ຂວບ, ຖ້າ 3 ຂວບກ່ອນຊິໃຫ້ອອກເກດເຂົ້າໂຮງຮຽນ. ເຮົາຮູ້ສຶກວ່າເວລາຜ່ານໄປໄວຄັກນະຄະທຸກຄົນ, ເພາະວ່າແປັບດຽວອອກເກດຮອດ 2 ຂວບແລ້ວ. ແຕ່ຄຳຖາມວ່າຕອນລ້ຽງເມື່ອຍບໍ່? ມັນກໍເມື່ອຍຄືກັນນະຄະທຸກຄົນ.